ບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ. ມື້ນີ້ປະຈຳວັນທີ 3 ເດືອນ 2 2026 ມາວິເຄາະແຜນທອງໃຫ້ເປັນປະຈຳທຸກມື້ທຸກວັນເນາະ. ມາສຳລັບມື້ນີ້ ແນວຮັບຂອງເຮົາທີ່ເຄີຍໃຫ້ໄປສາມແນວຮັບ ມັນລົງມາຮອດທີ່ແນວຮັບທີສາມເລີຍ ແລ້ວຈຶ່ງຂຶ້ນເນາະ, ກໍຄືທະລຸແນວຮັບທີໜຶ່ງ. ຫຼັງຈາກທີ່ມັນທະລຸຂຶ້ນມາ ລົງມາ ມັນຈະຍ່ອມາກັບມາກ່ອນເນາະ ເພື່ອລົງໄປຕໍ່ຕາມທີ່ເຄີຍໃຫ້ເນາະ. ຈາກແນວຮັບກາຍເປັນແນວຕ້ານ ກໍສາມາດເຊລລົງມາໄດ້. ແນວຮັບທີສອງຂອງເຮົານີ້ມີພະຍາຍາມຈະຂຶ້ນໜຶ່ງຢູ່ ແຕ່ກໍລົງມາທີ່ແນວຮັບທີສາມເນາະ ທະລຸລົງມາ. ຫຼັງຈາກທີ່ຫຼຸດທະລຸ ຫຼັງຈາກທີ່ມັນລົງມາ ມັນກໍຂຶ້ນໄປ ຂຶ້ນໄປ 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 ຈົນມາຮອດແນວຮັບທີໜຶ່ງ ມັນກໍທະລຸແນວຮັບທີໜຶ່ງຄືເກົ່າ. ຫຼັງຈາກທີ່ມັນທະລຸແນວຮັບທີໜຶ່ງ ມັນກໍຫຍໍ້ລົງມາເພື່ອໃຫ້ເຮົາບາຍຂຶ້ນໄປຢູ່. ຈາກທີ່ມັນທະລຸຂຶ້ນມາ ຈາກແນວຮັບກໍກາຍເປັນແນວ ເອົາໄປ ຈາກແນວຕ້ານກໍກາຍເປັນແນວຮັບຄືນ ກໍສາມາດບາຍຂຶ້ນໄປໄດ້. ທະລຸແນວຕ້ານເປັນແນວຮັບ ຮັບເປັນແນວຕ້ານ ຮັບເປັນແນວຕ້ານ ຈົນມາຮອດປັດຈຸບັນເນາະ. ປັດຈຸບັນນີ້ທອງໄດ້ມີການທະລຸອີກຮອບ ແລ້ວມີເກີດການຫຍໍ້ລົງມາໜ້ອຍໜຶ່ງເນາະ ໃກ້ຈະຮອດ ແລະໃນທອງດີດກັບຂຶ້ນໄປຄືນ. ສ່ວນແນວຕ້ານເຮົາເດ້ ແນວຕ້ານເຮົາຈະມີແນວຕ້ານໃໝ່ຢູ່ທີ່ນີ້ເລີຍ 4848 ເປັນຈຸດສຳຄັນເນາະ ວັນນີ້ ກັບແນວຕ້ານທີສອງຈະຢູ່ທີ່ 4942 ວັນນີ້ເນາະ ເປັນຈຸດທີ່ເຮົາຈະວາງແຜນໃນການເຊລລົງມາ ປະມານນີ້. ສ່ວນແນວຕ້ານທີສາມຢູ່ທີ່ 5110 ບ່ອນເກົ່ານີ້ເລີຍ. ຖ້າວ່າທະລຸຂຶ້ນໄປກໍສາມາດຖ້າຫຍໍ້ກັບມາເພື່ອບາຍຂຶ້ນໄປໄດ້. ສຳລັບແຜນມື້ນີ້ກໍຈະມີເທົ່ານີ້ເນາະ ບໍ່ມີຫຍັງຫຼາຍ ມີແຕ່ຖ້າເຊລໜ້າຈະໄດ້ປຽບຢູ່ ເພາະວ່າເປັນແນວຕ້ານທີ່ສຳຄັນ. ໂອເຄ ສຳລັບມື້ນີ້ມີເທົ່ານີ້ເນາະ. ນີ້ເປັນພຽງແຄ່ການຄາດການເນາະ, ທຸກຄົນສາມາດໃຊ້ປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ໃຫ້ຊັດເຈນ, ຄວນເກີດ PA ແລະ ແພັດເທີນທຸກຄັ້ງກ່ອນເຂົ້າອໍເດີທຸກຄັ້ງເດີທຸກຄົນ. ສຳລັບມື້ນີ້ກໍມີເທົ່ານີ້ເນາະ, ຂໍຂອບໃຈ.